ບາຍດີ FC ໝົດທຸກຄົນເນາະ ມື້ນີ້ມາພົບກັບຊ່ອງບ່າວເຕີຍ. ມື້ນີ້ບ່າວເຕີຍພາພີ່ພານ້ອງມາກິນລາບໂຕຮອກອີກແລ້ວ. ນີ້ກຳລັງເລີ່ມຕຳ ຢູ່ກັບອາຈານນ້ອຍ 104 ອາຈານນ້ອຍ 104 ແຊ ບ ສາຍາເດີມແຊບ ກັບພໍ່ຄົວເຮົາ ອາທະຍຸງ ແລະອີກຄົນໜຶ່ງຄືຂາດບໍ່ໄດ້ກໍຄືອານານເຮົານີ້ເນາະ ແນ່ ໃສ່ຜັກຫອມຢູ່ ຢູ່ປ່າຄືເກົ່າ. ມື້ນີ້ເມນູເຮົາກໍມີຄື ແກງປີໃສ່ກະດູກ ເຫັດເປາະ ປີ້ງນົກ ໂອ້ ປີ້ງນົກຫອມໆເລີຍນີ້. ນີ້ກັບແກງ ກຳລັງແຊບໆເລີຍ ໂອ້ ສຸດຍອດເລີຍ. ເອົາງູຕົວນີ້ມາກິນເສືອກິນ ຜາ. ຕອນນີ້ເຮົາກຳລັງເລີ່ມຕຳຢູ່ ຕຳໂຕຮອກ. ເຮີ້ຍ ຊຸບເຮີ້ ອັນນີ້ຄືອາແພວເຮົາເນາະນີ້. ໂອ້ ຢູ່ໄຮ່ຢູ່ນາຄືເກົ່າມື້ນີ້ ໃສ່ນ້ຳເພຍເຂົ້າໄປລະ ນ້ຳເພຍໂຕຮອກ. ຄົກກໍຂອງແທ້ ຄົກແຕກອີກ ຢູ່ປ່າ. ລົງມືເຮັດ. ສົດນ້ຳເຂົ້າໄປ ເອົາ. ໂຄດຫຼາຍ ໂຄດຫຼາຍ. ນີ້ເນາະ ຕຳໂຕຮອກເຮົາ ເຮົາເອົານ້ຳເພຍໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ຄ່ອຍໆຕຳມັນ. ເອົາ ຕອນນີ້ເມນູເຮົາແລ້ວເນາະ ນີ້ ເອົາຫຼາມ ມາ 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 ຂົ້ວຜັກກາດ ໂຕຮອກ ໂອ້ ສຸດຍອດ ສຸດຍອດ ເມນູນີ້. ອາຈານນ້ອຍ ມາໄວ. ອາຈານແຊບມາເດີ ອາຈານແຊບບໍ່ມາເດີ. ຂົ້ວຜັກແຊບທີ່ສຸດ ງານຄື ໂອ້ ອັນນັ້ນຄື ນີ້ ອັນນີ້ສອງຄົນເດ້ ຫຍັບເຂົ້າມາກັນເນາະ ຕັ້ງໃສ່ເບິ່ງຫັ້ນ ເມຍ ອາຈານນ້ອຍຢູ່ຫັ້ນ ອາຈານນ້ອຍ. ມັນເຮົາກິນໄດ້ນີ້ 10 ຄົນນີ້. ເດີ ກິນເລີຍເນາະ. ໂອ້ ນີ້ ແກງ ກິນ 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 ເອົາ ລຸຍເລີຍ ລຸຍເລີຍ ບັດນີ້ນະ. ພໍ່ບຸນຊູຢູ່ອັນຫົວໂຕະເອງນະ ມື້ນີ້ເຈົ້າພາບ ເຈົ້າພາບ ເຈົ້າເສດຖາ ເຈົ້າເສດຖາ ເສດຖາເກົ່າ. 4 ວັນຍັງ ຄົນນີ້ເລີຍນີ້ ໂອ້ ບໍ່ກິນບໍ່ໄດ້ລະ ກິນສັບ ໆ ຜູ້ຢ່າງໄງລະ. ໂອ້ ອັນນີ້ເສັດກິນ ແມ່ ອັນນີ້ພານີ້ ເອົາແລ້ວ ສາຮອກ ສາໂຕຮອກອະ. ສະພາບນ້ອຍ ແຊບ. ບໍ່ມີ ບໍ່ຈ້ອຍ. ລາບໂຕຮອກ ສາຮອກ. ຄິດເຂົ້າມາ. ເອົາເນາະ FC ທຸກຄົນ ສຳລັບຄລິບນີ້ຈົບພຽງເທົ່ານີ້ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ບາຍບາຍ. ມາແຕ່ຂໍກິນກ່ອນ.